ສະບາຍດີພີ່ນ້ອງທຸກຄົນ, ສຸກສັນວັນຄຣິສມາສ, ຂໍໃຫ້ພະເຈົ້າອວຍພອນພີ່ນ້ອງທຸກໆທ່ານ. ມື້ນີ້ກໍເປັນວັນໜຶ່ງທີ່ພວກເຮົາມີຄວາມຊົມຊື່ນຍິນດີ ທີ່ຈະໄດ້ຟັງພະຄຳຂອງອົງພະຜູ້ເປັນເຈົ້າຮ່ວມກັນ. ສະນັ້ນ ພະຄຳທີ່ຈະນຳມາແບ່ງປັນໃນມື້ນີ້ ຢູ່ໃນພະທຳເຮັບເຣີ ບົດທີ 13 ຂໍ້ທີ 8 ຊຶ່ງພະຄຳຂອງອົງພະຜູ້ເປັນເຈົ້າໄດ້ກ່າວວ່າ, ອົງພະເຢຊູຄຣິດເຈົ້າຊົງເປັນຢູ່ສະເໝີກັນ ທັງໃນເວລາວານນີ້, ໃນເວລາວັນນີ້ ແລະ ສືບໆໄປເປັນນິດ. ຂໍເຊີນພີ່ນ້ອງໄດ້ຮ່ວມໃຈກັນພາວະນາອະທິຖານ ກ່ອນທີ່ພວກເຮົາຈະຟັງພະຄຳຂອງພະເຈົ້າ. ພະເຈົ້າພະບິດາພະລູກ ໂມທະນາສາທຸການສັນລະເສີນອົງພະຜູ້ເປັນເຈົ້າ ຜູ້ຊົງຍິ່ງໃຫຍ່ ຜູ້ຊົງພະຊົນຢູ່. ຂອບພະຄຸນສຳລັບທຸກຢ່າງທີ່ພະອົງໄດ້ອວຍພອນນຳພາພະລູກທັງຫຼາຍ ແລະ ໃນເວລານີ້ເຊີນພະວິນຍານບໍລິສຸດເຈົ້າໄດ້ເປີດຕາໃຈພະລູກທີ່ຈະຮັບເອົາຖ້ອຍຄຳຂອງພະອົງ. ພາວະນາອະທິຖານໃນພະນາມພະເຢຊູຄຣິດເຈົ້າ. ອາເມນ. ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ, ມາເຖິງເດືອນ 12 ຫຼືວ່າເດືອນທັນວາເນາະ, ກໍເປັນເດືອນສຸດທ້າຍຂອງປີ 2025 ແລະ ກໍເດືອນຕໍ່ໄປກໍຈະແມ່ນປີໃໝ່ເນາະ 2026. ສະນັ້ນ ໃນທ້າຍເດືອນ ແລະ ກໍກ້າວເຂົ້າໄປຕົ້ນປີໃໝ່ ປີ 2026 ກໍຢາກຈະນຳພະຄຳຂອງອົງພະຜູ້ເປັນເຈົ້າທີ່ຈະມາແບ່ງປັນກັບພີ່ນ້ອງທັງຫຼາຍ. ຊຶ່ງພະຄຳຂອງພະເຈົ້າທີ່ໄດ້ອ່ານໄປຢູ່ໃນພະທຳເຮັບເຣີ ບົດທີ 13 ຂໍ້ທີ 8 ນັ້ນ, ອົງພະເຢຊູຄຣິດເຈົ້າຊົງເປັນຢູ່ສະເໝີກັນ ທັງໃນເວລາວານນີ້, ໃນເວລາວັນນີ້ ແລະ ສືບໆໄປເປັນນິດ. ນັ້ນໝາຍຄວາມວ່າຄຣິສຕຽນພວກເຮົາ, ພວກເຮົາເຊື່ອໝັ້ນຍຶດຖືໃນອົງພະເຢຊູຄຣິດເຈົ້າ ຜູ້ເປັນເຈົ້າຂອງຊີວິດຂອງພວກເຮົາທັງຫຼາຍ, ຜູ້ເປັນເຈົ້າຂອງພະພອນຂອງພວກເຮົາທັງຫຼາຍ. ສະນັ້ນ ພະພອນຂອງອົງພະຜູ້ເປັນເຈົ້ານັ້ນມີຢູ່ທຸກເວລາ, ບໍ່ວ່າຈະເປັນປີເກົ່າ, ປີໃໝ່ ແລະ ປີຕໍ່ໆໄປ, ພະພອນຂອງພະເຈົ້າກໍບໍ່ເຄີຍຈາງຫາຍໄປ, ພະພອນຂອງພະເຈົ້າດຳລົງຢູ່. ແຕ່ວ່າເປັນຫຍັງພວກເຮົາຈຶ່ງມາເພື່ອຢາກຈະອວຍພອນພີ່ນ້ອງ ໃນການສົ່ງທ້າຍປີເກົ່າຕ້ອນຮັບປີໃໝ່ໃນມື້ນີ້? ກໍເພື່ອພວກເຮົາຈະໄດ້ລະນຶກຄິດເຖິງພະພອນຂອງອົງພະຜູ້ເປັນເຈົ້າທີ່ພະອົງໄດ້ອວຍພອນພວກເຮົາໃນປີຜ່ານມາ ແລະ ອວຍພອນພວກເຮົາໃນປັດຈຸບັນ ແລະ ຈະອວຍພອນພວກເຮົາ ຫຼືວ່າສືບຕໍ່ອວຍພອນພວກເຮົາໃນອະນາຄົດຕໍ່ໆໄປ ບໍ່ມີມື້ສິ້ນສຸດເນາະ. ສະນັ້ນ ພະພອນຂອງອົງພະຜູ້ເປັນເຈົ້າທີ່ພະອົງໄດ້ສັນຍາກັບພວກເຮົາທັງຫຼາຍ, ພະພອນຂອງອົງພະຜູ້ເປັນເຈົ້ານັ້ນຈະບໍ່ປ່ຽນແປງຈັກເທື່ອເນາະ, ບໍ່ວ່າຈະເປັນວັນໃດເວລາໃດກໍຕາມ. ແຕ່ມີແຕ່ພະພອນຂອງພະເຈົ້າຈະເພີ່ມຫຼາຍຍິ່ງຂຶ້ນ, ຫຼາຍຍິ່ງຂຶ້ນ. ສະນັ້ນປີໃໝ່ນີ້ເນາະ ກໍໃຫ້ພະພອນຂອງພະເຈົ້າທະວີຫຼາຍຍິ່ງຂຶ້ນໃນຊີວິດຂອງພວກເຮົາທັງຫຼາຍ. ຊຶ່ງພະທຳຢາໂກໂບເນາະ ບົດທີ 1 ຂໍ້ທີ 17 ໄດ້ກ່າວວ່າ ຂອງປະທານ ແລະ ຂອງຂວັນອັນດີ ຫຼືວ່າຂອງປະທານອັນດີທຸກຢ່າງນັ້ນ ມາຈາກເບື້ອງເທິງ. ສະນັ້ນ ຄຳສັນຍາຂອງອົງພະຜູ້ເປັນເຈົ້າເນາະ ຢູ່ໃນພະທຳຢາໂກໂບ ບົດ 1 ຂໍ້ 17 ນີ້ ຊຶ່ງເປັນຫຼັກຖານໃຫ້ແກ່ພວກເຮົາທັງຫຼາຍ ຄືວ່າພະເຢຊູຄຣິດເຈົ້ານີ້ຈະບໍ່ປ່ຽນແປງຈັກເທື່ອ ຖ້າພວກເຮົາອ່ານຕໍ່ໄປເນາະ. ຄືໂລກນີ້ຈະໝູນວຽນອ້ອມຕົວຂອງມັນເອງກໍຕາມ ຫຼືໂລກນີ້ຈະໝູນວຽນອ້ອມດວງຕາເວັນກໍຕາມ, ແຕ່ວ່າພະເຢຊູຄຣິດເຈົ້າບໍ່ປ່ຽນແປງຈັກເທື່ອ ເນື່ອງດ້ວຍເງົາເນາະ ຂອງດວງຕາເວັນຫຍັງຕ່າງໆນັ້ນ. ຊຶ່ງຢາໂກໂບຈະຂໍອ່ານໃຫ້ພີ່ນ້ອງໄດ້ຟັງໜ້ອຍໜຶ່ງເນາະ ຢູ່ໃນພະທຳຢາໂກໂບ ບົດ 1 ຂໍ້ທີ 17 ຊຶ່ງໄດ້ກ່າວດັ່ງນີ້ເນາະ ພະຄຳຂອງພະເຈົ້າ: ຂອງປະທານອັນດີທຸກຢ່າງ ແລະ ຂອງຂວັນອັນດີທຸກຢ່າງ ຍ່ອມມາຈາກເບື້ອງເທິງ ແລະ ລົງມາຈາກພະບິດາເຈົ້າແຫ່ງບັນດາດວງສະຫວ່າງ. ໃນພະບິດາເຈົ້ານັ້ນບໍ່ມີການປ່ຽນແປງ ແລະ ບໍ່ມີເງົາເນື່ອງຈາກການຊົງໝູນວຽນເນາະ. ສະນັ້ນເຮົາຈຶ່ງເຫັນວ່າພະເຈົ້າຂອງພວກເຮົານີ້ ເປັນພະເຈົ້າທີ່ຄົງເສັ້ນຄົງວາ ສະເໝີຕົ້ນສະເໝີປາຍ. ພະເຈົ້າຂອງພວກເຮົານີ້ເປັນພະເຈົ້າຜູ້ທີ່ສັນຍາແລ້ວ ພະອົງກະທຳສິ່ງເຫຼົ່ານັ້ນໃຫ້ແກ່ພວກເຮົາທັງຫຼາຍ. ຖ້າພວກເຮົາເບິ່ງຢູ່ໃນພະທຳພະນິມິດ ບົດທີ 4 ຂໍ້ທີ 8 ກໍເວົ້າເຊັ່ນດຽວກັນເນາະ. ມີສຽງຂອງຜູ້ອາວຸໂສໄດ້ຮ້ອງເນາະ ບໍລິສຸດ ບໍລິສຸດ ບໍລິສຸດ, ອົງພະຜູ້ເປັນເຈົ້ານັ້ນຊົງບໍລິສຸດເນາະ. ພະອົງບໍ່ເຄີຍປ່ຽນແປງຈັກເທື່ອ, ເພາະວ່າພະອົງດຳລົງຢູ່ໃນອະດີດ, ພະອົງດຳລົງຢູ່ໃນປັດຈຸບັນ ແລະ ພະອົງຈະສະເດັດມາ ຫຼືວ່າດຳລົງຢູ່ຕະຫຼອດໄປເປັນນິດ. ສະນັ້ນ ອົງພະເຈົ້າທີ່ພວກເຮົາເຊື່ອນີ້ ຄືພະພອນຂອງພະອົງເຈົ້ານັ້ນຈະບໍ່ມີຫຼຸດນ້ອຍຖອຍລົງ. ແມ່ນວ່າໃນໂລກນີ້ຈະມີວັນ, ມີເດືອນ, ມີປີກໍຕາມ, ແຕ່ພະພອນຂອງອົງພະຜູ້ເປັນເຈົ້ານັ້ນຈະດຳລົງຢູ່ໃນຊີວິດຂອງພວກເຮົາຕະຫຼອດເວລາ. ຖ້າມື້ນີ້ພະພອນຂອງພະເຈົ້າ ສົມມຸດຊື່ໆເນາະ, ເຮົາໄດ້ 10, ເດືອນໜ້າ, ປີໜ້າ ເຮົາຈະອາດໄດ້ເປັນ 20 ເປັນ 50 ເປັນ 100 ເນາະ. ສະນັ້ນໃຫ້ພວກເຮົາຍຶດໝັ້ນຢູ່ໃນອົງພະຜູ້ເປັນເຈົ້າ. ແລະ ພະທຳມັດທາຍບົດ 6 ຂໍ້ທີ 33 ກໍກ່າວແກ່ພວກເຮົາທັງຫຼາຍວ່າ, ແຕ່ກ່ອນອື່ນທ່ານທັງຫຼາຍຈົ່ງສະແຫວງຫາລາຊະອານາຈັກຂອງພະເຈົ້າ ແລະ ຄວາມຊອບທຳຂອງພະອົງ, ແລ້ວພະອົງຈະຊົງເພີ່ມເຕີມສິ່ງທັງປວງເຫຼົ່ານີ້ໃຫ້ແກ່ພວກທ່ານ. ສະນັ້ນ ບໍ່ວ່າຈະເປັນວັນໃດເວລາໃດ, ພະເຈົ້າຕ້ອງການຢາກຈະໃຫ້ພວກເຮົານີ້ໄດ້ມີສ່ວນໃນລາຊະອານາຈັກຂອງພະເຈົ້າ, ດຳເນີນຊີວິດຢູ່ໃນຄວາມຊອບທຳຂອງພະອົງ. ແລ້ວສິ່ງທັງປວງທີ່ພວກເຮົາຂາດເຂີນ, ຈຳເປັນຢູ່ໃນຊີວິດຂອງພວກເຮົານັ້ນ, ພະອົງບອກວ່າສິ່ງເຫຼົ່ານັ້ນນະ ພະອົງຈະປະທານໃຫ້ແກ່ພວກເຮົາ, ຈະເພີ່ມເຕີມໃຫ້ແກ່ພວກເຮົາ. ຄຳວ່າເພີ່ມເຕີມຢູ່ໃນທີ່ນີ້ບໍ່ໝາຍຄວາມວ່າລົບອອກເນາະ, ບວກ, ຄັນບໍ່ບວກກໍຄູນ ຫຼື ທະວີຄູນເນາະ ໃນຊີວິດຂອງພວກເຮົາທັງຫຼາຍ. ຖ້າພວກເຮົາເບິ່ງຢູ່ໃນພະທຳ 2 ໂກລິນໂທເນາະ ບົດທີ 9 ຂໍ້ 10 ຂໍ້ 11 ພວກເຮົາກໍຈະເຫັນວ່າ ພະເຈົ້າຜູ້ປະທານແນວປູກໃຫ້ແກ່ຜູ້ຫວ່ານ ກັບທັງອາຫານສຳລັບກິນ, ພະອົງຈະປະທານແນວປູກໃຫ້ແກ່ເຈົ້າທັງຫຼາຍ ແລະ ພະອົງຈະບັນດານໃຫ້ແນວປູກນັ້ນເກີດຜົນທະວີຄູນຫຼາຍຂຶ້ນເນາະ ແລະ ອວຍພອນໃຫ້ພວກເຮົາຮັ່ງມີດ້ວຍວັດຖຸສິ່ງຂອງ ຈົນເຮົາມີເຫຼືອມີໃຊ້ ແລະ ນຳໄປແຈກຢາຍໃຫ້ແກ່ຄົນຂາດເຂີນ, ຄົນຍາກຈົນຢ່າງຕ່າງໆ, ຈຶ່ງເກີດການໂມທະນາຂອບພະຄຸນອົງພະຜູ້ເປັນເຈົ້າ. ສະນັ້ນ ໃຫ້ຊີວິດຂອງພວກເຮົາ, ໃຫ້ພວກເຮົາໄດ້ຮູ້ວ່າພະພອນຂອງອົງພະຜູ້ເປັນເຈົ້ານັ້ນຈະເພີ່ມຂຶ້ນຢູ່ສະເໝີ, ເພາະວ່າພະອົງເປັນເຈົ້າຂອງພະພອນ. ພະຄຳຂອງພະເຈົ້າບອກວ່າ ສະແຫວງຫາລາຊະອານາຈັກຂອງພະເຈົ້າ ແລະ ຄວາມຊອບທຳຂອງພະອົງ, ແລ້ວພະອົງຈະເພີ່ມເຕີມສິ່ງທັງປວງໃຫ້ແກ່ພວກເຮົາທັງຫຼາຍ. ແຕ່ວ່າຫຼາຍຄັ້ງຊີວິດຄຣິສຕຽນພວກເຮົານີ້ ເຮົາສະແຫວງຫາພະພອນຫຼາຍກວ່າຜູ້ທີ່ໃຫ້ພະພອນເນາະ. ນັ້ນໝາຍຄວາມວ່າເຮົາສະແຫວງຫາສິ່ງທັງປວງຫຼາຍກວ່າພະເຈົ້າ, ຫຼາຍກວ່າລາຊະອານາຈັກຂອງພະເຈົ້າ, ຫຼາຍກວ່າຄວາມຊອບທຳຂອງພະອົງ. ແຕ່ປີໃໝ່ນີ້ ຖ້າພວກເຮົາຢາກເຫັນພະພອນຂອງພະເຈົ້າເພີ່ມເຕີມເນາະ ຫຼືວ່າຕາບໃດທີ່ເຮົາມີຊີວິດຢູ່ ຫຼືວ່າຍັງມີອະນາຄົດ, ຍັງມີຄວາມຫວັງຢູ່ນີ້ ໃຫ້ພວກເຮົາສະແຫວງຫາຜູ້ທີ່ໃຫ້ພະພອນ, ຜູ້ທີ່ປະທານພະພອນໃຫ້ແກ່ພວກເຮົາທັງຫຼາຍ. ຖ້າພວກເຮົາສະແຫວງຫາຜູ້ທີ່ໃຫ້ພະພອນແກ່ພວກເຮົານັ້ນ, ພະອົງສັນຍາແລ້ວວ່າພະອົງຈະເພີ່ມເຕີມສິ່ງທັງປວງເຫຼົ່ານີ້, ສິ່ງທີ່ເຮົາຕ້ອງການ, ສິ່ງທີ່ເຮົາຂາດເຂີນ, ສິ່ງທີ່ຈຳເປັນຢູ່ໃນຊີວິດຂອງພວກເຮົາ, ພະອົງຈະເພີ່ມເຕີມ. ບໍ່ພຽງແຕ່ເພີ່ມເຕີມເທົ່ານັ້ນ, ພະຄຳຂອງອົງພະຜູ້ເປັນເຈົ້າຍັງກ່າວອີກວ່າ ພະອົງຈະຍັດສັນໃຫ້ເຕັມເນາະ, ລົ້ນ ຈົນຂະຫຍາຍອອກໄປສູ່ຜູ້ອື່ນ. ຖ້າພີ່ນ້ອງຈື່ໄດ້ ເວລາທີ່ຊີໂມນເປໂຕເນາະ ໄປຫາປາກັບໝູ່ເພິ່ນ ບໍ່ໄດ້ປາຈັກໂຕ ແລະ ພະເຢຊູຄຣິດເຈົ້າບອກໃຫ້ເພິ່ນຖອຍເຮືອອອກໄປບ່ອນນ້ຳເລິກ ແລະ ຢ່ອນມອງລົງຈັບປາ. ເພິ່ນກໍບອກວ່າ ໂອ້ຍ ພວກຂ້ານ້ອຍຈັບປາໝົດຄືນແລ້ວ, ອິດເມື່ອຍແລ້ວ, ຫິວແດ່, ອົດຫຼັບອົດນອນແດ່, ບໍ່ໄດ້ປາແມ່ນແຕ່ໂຕດຽວ, ແຕ່ຈະຟັງຄຳຂອງນາຍ. ເຂົາກໍຢ່ອນມອງລົງເນາະ. ເມື່ອເຂົາເອົາມອງຂຶ້ນມາ, ປາກໍເຕັມມອງ, ເກັບປາເຂົ້າເຮືອ, ລຳທີໜຶ່ງເຕັມ, ກວກເອົາອີກລຳທີສອງ, ໝູ່ຂອງເພິ່ນນັ້ນມາກໍເຕັມເຊັ່ນດຽວກັນເນາະ. ຢູ່ໃນເຮືອລຳທີສອງ ຈົນເຮືອທັງສອງລຳນັ້ນເກືອບລົ້ມເນາະ, ພະຄຳພີໄດ້ກ່າວໄວ້. ສະນັ້ນ ພະພອນຂອງອົງພະຜູ້ເປັນເຈົ້າກໍເປັນຢ່າງນັ້ນສຳລັບຊີວິດຂອງພວກເຮົາ. ພະພອນຢູ່ໃນທີ່ນີ້ກໍບໍ່ໄດ້ໝາຍເຖິງແຕ່ເລື່ອງເງິນເລື່ອງຄຳ, ບໍ່ໝາຍເຖິງເລື່ອງຊັບສິນເທົ່ານັ້ນເນາະ, ແຕ່ວ່າພະພອນຂອງອົງພະຜູ້ເປັນເຈົ້າລວມທັງສຸຂະພາບທີ່ດີ, ລວມທັງສັນຕິສຸກ, ຄວາມຊົມຊື່ນຍິນດີ, ຄວາມສຳເລັດຢູ່ໃນຊີວິດຂອງພວກເຮົາທັງຫຼາຍ, ບໍ່ວ່າຈະເປັນການສຶກສາຮ່ຳຮຽນ, ບໍ່ວ່າຈະເປັນທຸລະກິດ, ບໍ່ວ່າຈະເປັນການເຮັດວຽກທຳງານ, ການຊອກມາຫາໄດ້ໃນຊີວິດປະຈຳວັນຂອງພວກເຮົາທັງຫຼາຍ. ສະນັ້ນ ພະພອນເຫຼົ່ານີ້ ພະອົງສັນຍາແລ້ວວ່າ ພະອົງຈະເພີ່ມເຕີມໃຫ້ແກ່ພວກເຮົາ. ໝາຍຄວາມວ່າ ຍິ່ງເຮົາຮັກພະເຈົ້າ, ຍິ່ງເຮົາສະແຫວງຫາຜູ້ທີ່ ໃຫ້ພະພອນ ປະທານພະພອນນັ້ນ ປີໃໝ່ ສົມມຸດແບບຊີ້ເນາະ ຫຼືວ່າຄັນຊິເວົ້າແລ້ວ ເຮົາຍັງມີຊີວິດຢູ່ນະ ພະພອນນັ້ນຈະເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນເນາະ. ລວມທັງເຮົາສະຫຼອງປີໃໝ່ແບບຊີ້ເນາະ ພະພອນນັ້ນກໍຈະບໍ່ຢຸດທີ່ເກົ່າ ພະພອນນັ້ນຈະບໍ່ນ້ອຍລົງນະ. ຖ້າພວກເຮົາສະແຫວງຫາຜູ້ທີ່ໃຫ້ພະພອນເດ້ ບໍ່ແມ່ນສະແຫວງຫາພະພອນເນາະ. ຫຼາຍຄັ້ງພວກເຮົາໄປສະແຫວງຫາສິ່ງທັງປວງຫັ້ນແຫຼະ ຄືພະພອນຫຼາຍກວ່າຜູ້ທີ່ໃຫ້ພະພອນ ຄືພະເຈົ້າ ຄືອົງພະເຢຊູຄຣິດເຈົ້າ. ສະນັ້ນໃນປີໃໝ່ນີ້ ໃຫ້ພະພອນທີ່ພະຄຳຂອງພະເຈົ້າໄດ້ກ່າວເນາະ ພະອົງໄດ້ກ່າວວ່າ ເພາະພະເຢຊູຄຣິດເຈົ້ານີ້ຊົງເປັນຢູ່ສະເໝີກັນ ທັງໃນເວລາວານນີ້ ໃນເວລາວັນນີ້ ແລະ ສືບໆໄປເປັນນິດ. ສະນັ້ນພະອົງເປັນຢູ່ສະເໝີກັນ ພະພອນຂອງພະອົງກໍເປັນຢູ່ສະເໝີ ແລະ ເພີ່ມເຕີມໃຫ້ແກ່ພວກເຮົາ ໃຫ້ພວກເຮົາໃນຜ່ານມາແລ້ວ ປັດຈຸບັນພະອົງໃຫ້ເຮົາອີກ ອະນາຄົດພະອົງກໍຍັງໃຫ້ເຮົາອີກເນາະ. ສະນັ້ນໃຫ້ພວກເຮົາສະແຫວງຫາຜູ້ທີ່ໃຫ້ພະພອນ ເພາະວ່າພະອົງບໍ່ເຄີຍ ບໍ່ປ່ຽນແປງ ເນື່ອງໂດຍຈາກການໝູນວຽນຂອງໂລກ ຫຼືວ່າຂອງດວງຕາເວັນກໍແລ້ວແຕ່ ຂອງໂລກນີ້ແຫຼະເນາະ ເພາະວ່າໂລກມັນປິ່ນອ້ອມດວງຕາເວັນເດ້ເນາະ ກໍປິ່ນອ້ອມຕົວຂອງມັນເອງ. ແຕ່ວ່າພະເຢຊູຄຣິດເຈົ້າບໍ່ປ່ຽນແປງໄປຕາມເງົາໝູນວຽນນັ້ນ ເຄາະນັ້ນ ເພາະວ່າພະອົງເປັນຜູ້ທີ່ຍິ່ງໃຫຍ່ ພະອົງຊົງຢູ່ເໜືອສັບພະທຸກສິ່ງທັງປວງ ບໍ່ວ່າຈະເປັນທຸກຢ່າງທີ່ພະອົງຊົງສ້າງມານັ້ນ ຢູ່ໃຕ້ອຳນາດຂອງພະອົງເຈົ້າທັງໝົດເນາະ ແລະ ລວມພະພອນນານາປະການກໍເຊັ່ນດຽວກັນ ຢູ່ທີ່ພະຫັດຂອງພະອົງເຈົ້າ ຢູ່ທີ່ພະນາມຂອງພະອົງເຈົ້າ. ສະນັ້ນໃນປີໃໝ່ນີ້ເນາະ ໃຫ້ທຸກຄົນທີ່ຈະສະແຫວງຫາຜູ້ທີ່ໃຫ້ພະພອນ ສະແຫວງຫາລາຊະອານາຈັກຂອງພະເຈົ້າ ຄວາມຊອບທຳຂອງພະອົງ ແລະ ພະອົງຈະເພີ່ມເຕີມສິ່ງທັງປວງໃຫ້ແກ່ພວກເຮົາທັງຫຼາຍ. ສະນັ້ນ ບໍ່ວ່າຈະເປັນທາງດ້ານສຸຂະພາບ ກໍໃຫ້ທຸກຄົນມີສຸຂະພາບເຂັ້ມແຂງ, ບໍ່ວ່າຈະເປັນທາງດ້ານທຸລະກິດການງານ ກໍໃຫ້ທຸກຄົນຈະເລີນຮຸ່ງເຮືອງໃນທຸລະກິດການງານ, ບໍ່ວ່າຈະເປັນເລື່ອງການເຮັດວຽກ, ບໍ່ວ່າຈະເປັນເຮັດວຽກກັບພາກລັດ, ບໍລິສັດ, ບໍ່ວ່າຈະເປັນທຸລະກິດສ່ວນຕົວ ກໍໃຫ້ປະສົບຄວາມສຳເລັດຂຶ້ນໆໄປ ດັ່ງທີ່ພະຄຳຂອງພະເຈົ້າໄດ້ກ່າວມານັ້ນ. ສະນັ້ນໃຫ້ພວກເຮົາກໍໄດ້ໃຊ້ໂອກາດນີ້ເນາະ ທີ່ຈະໂມທະນາຂອບພະຄຸນພະເຈົ້າດ້ວຍ ໃນອະດີດທີ່ພະອົງອວຍພອນພວກເຮົາມາຢ່າງໃດ, ປັດຈຸບັນພະອົງອວຍພອນພວກເຮົາຢ່າງໃດ ແລະ ອະນາຄົດພະອົງສັນຍາວ່າພະອົງຈະສືບຕໍ່ອວຍພອນພວກເຮົາທັງຫຼາຍ. ສະນັ້ນໃນມື້ນີ້ຕາງໜ້າໃຫ້ຄະນະສູນລວມ, ກຳມະການບໍລິຫານສູນລວມຄຣິສຕະຈັກຂ່າວປະເສີດ ສປປ ລາວ ຂໍອວຍພອນເນາະ ຫຼືວ່າຂໍໃຫ້ພະພອນຂອງອົງພະຜູ້ເປັນເຈົ້າສຳແດງປາກົດເປັນຈິງຢູ່ໃນຊີວິດພີ່ນ້ອງທຸກໆຄົນ, ຜູ້ຮັບໃຊ້ທຸກຄົນ ແລະ ກໍຊາວສາສະນິກະຊົນພວກເຮົາທຸກໆຄົນ ໃຫ້ມີແຕ່ສັນຕິສຸກ, ສຸຂະພາບເຂັ້ມແຂງ, ຈະເລີນຮຸ່ງເຮືອງໃນທຸກສິ່ງ, ປະສົບຄວາມສຳເລັດໃນການງານທຸກຢ່າງດ້ວຍ. ສຸກສັນວັນຄຣິສມາສ ຄ.ສ. 2025 ແລະ ສະບາຍດີປີໃໝ່ ຄ.ສ. 2026 ທີ່ຈະມາເຖິງນີ້. ຂໍໃຫ້ອົງພະຜູ້ເປັນເຈົ້າອວຍພອນພີ່ນ້ອງທຸກໆທ່ານ ໃນພະນາມຂອງພະເຢຊູຄຣິດເຈົ້າ. ອາແມນ.